ເຮົາມາຮອດ EP 2 ເນາະ. EP 2 ນີ້ເຮົາຈະເຂົ້າໄປປັບໃນການຕັ້ງຄ່າຫຍັງຕ່າງໆ ຢູ່ໃນໜ້າຈໍໃຫ້ມັນສຳເລັດເສັດສິ້ນ ແລະກໍຈະເປັນວິທີການສອນໃນການປັບຕັ້ງຄ່າຫຍັງຕ່າງໆເນາະ ສຳລັບຂອງ Windows ເນາະ. ກ່ອນອື່ນໝົດ ເຂົ້າມາຮອດໜ້າຕ່າງນີ້ ຢ່າລືມໃຫ້ເຮົາໃຊ້ລະບົບ Wi-Fi ຫຼື ສັນຍານຂອງໂທລະສັບເປັນການເຊື່ອມຕໍ່ຂອງສັນຍານອິນເຕີເນັດກ່ອນເນາະ ເພາະວ່າເຮົາຕ້ອງການປັບໜ້າຕ່າງ ຫຼື ອັບເດດໄດຣເວີຫຍັງຕ່າງໆ ໃຫ້ມັນສຳເລັດເສັດສິ້ນເນາະ. ເຮົາກໍເຂົ້າໄປທີ່ໜ່ວຍໂລກກ່ອນເນາະ. ເຂົ້າໄປທີ່ໜ່ວຍໂລກໃຫ້ເຮົາເລືອກເນາະ ບັນດາຮ້ານ ຫຼືວ່າໂທລະສັບຍີ່ຫໍ້ທີ່ເຮົາປ່ອຍສັນຍານນັ້ນ ຈະເປັນລະຫັດຫຍັງ ຊື່ຫຍັງ ຢູເຊີຫຍັງ ເຮົາກໍເລືອກຕາມທີ່ທ່ານລູກຄ້າມີເນາະ. ສຳລັບຂ້າພະເຈົ້າເອງກໍເລືອກຄຳວ່າ PKIT Com ເນາະ ເລືອກປຶບເນາະ ແລ້ວກໍກົດຄຳວ່າເຊື່ອມຕໍ່. ຂ້າພະເຈົ້າກໍຈະມີລະຫັດຂອງຂ້າພະເຈົ້າເອງ ລະຫັດຂອງ Wi-Fi ຫັ້ນແຫຼະ ມີການຢືນຢັນໄປເລີຍ. ຕອນນີ້ເຮົາເລີ່ມມີສັນຍານ. ໃນເມື່ອເຮົາເຊື່ອມຕໍ່ສັນຍານແລ້ວ ໃຫ້ເຮົາເລືອກວ່າໂມງເວລາຂອງປະເທດລາວເຮົາ ໃຫ້ເຮົາຄລິກຂວາປຶບເນາະ ແລ້ວກໍເລື່ອນຂຶ້ນມາທີ່ນີ້ ຢູ່ພີ້ ເລື່ອນຂຶ້ນພີ້ ຄລິກນີ້ປັບ ເຂົ້າມາຢູ່ທີ່ຕັ້ງຄ່າເນາະ. ການຕັ້ງຄ່າເຫັນບໍ່ ຄືຕອນນີ້ນີ້ໂມງເວລາມັນຈະອອກເປັນ US ເນາະ ຄານາດາ ສະແດງວ່າມັນບໍ່ຕົງກັບໂມງເວລາເຮົາໃນປັດຈຸບັນ. ສະນັ້ນໃຫ້ເຮົາເປີດຄຳວ່າໂອໂຕ້ນີ້ ໃຫ້ເຮົາເປີດໂຕນີ້ ອອບມາເປັນອອນເນາະ. ໃນເມື່ອເຮົາເປີດປຶບ ດ້ານລຸ່ມຂອງມັນເນາະ ມັນກໍຈະປ່ຽນມາເປັນຄຳວ່າບາງກອກ ຮາໂນຍເນາະ ກໍຖືວ່າໂມງເວລາຖືກຕ້ອງກັບເຊຟໂຊນຂອງປະເທດລາວເຮົາເນາະ ມັນຈະຖືກຕ້ອງລະ. ຫຼັງຈາກນັ້ນກໍເຮົາມາເບິ່ງເນາະ ໂມງນີ້ກໍເປັນທີ່ຮຽບຮ້ອຍຖືກຕ້ອງລະ. ສະນັ້ນໂຕນີ້ເຮົາກໍປິດລົງ ໂຕນີ້ເຮົາກໍປິດລົງນະ ຄລິກຂວາປິດລົງເນາະ. ຄືໂຕນີ້ນີ້ຢາກຄລິກເຮົາກໍປັບຄ່າເນາະ ປັບຄ່າໃນການປັບຂອງໜ້າຈໍຂອງ ເອີ້ນວ່າບຣາວເຊີ ເຮົາກໍກົດສຳເລັດໄປ ຄືກໍກົດຄຳວ່າຢືນຢັນ. ໂຕນີ້ນີ້ Gmail ການຜູກມັດ ຄັນເຮົາບໍ່ຟ້າວຜູກມັດກໍບໍ່ເປັນຫຍັງເນາະ. ເຮົາຂຶ້ນມາແບບນີ້ ເຮົາກໍສາມາດຄລິກໂຕນີ້ອອກໄປເນາະ ຢູ່ດ້ານເທິງພີ້ເນາະ. ຄລິກອອກໄປກ່ອນ. ທີນີ້ຫຼັງຈາກນັ້ນໃຫ້ເຮົາມາປັບ ແອດເອົາພາສາເຂົ້າມາກ່ອນ ເບິ່ງຕາມລຳດັບຕາມຂັ້ນຕອນ. ຕອນນັ້ນຕອນເຮົາຕິດຕັ້ງ Windows ໃໝ່ໆເນາະ ເຮົາດຶງເຂົ້າມານີ້ອັງກິດເນາະກັບໄທ. ຕອນນີ້ເຮົາມາເລືອກດຶງຄຳວ່າພາສາລາວເຮົາເຂົ້າໄປຢູ່ໃນແປ້ນພິມ. ວິທີດຶງນີ້ມາຮອດຂັ້ນຕອນນີ້ເນາະ ໃຫ້ເຮົາເລື່ອນຂຶ້ນ ຢູ່ໃນນີ້ຈະເຫັນສອງພາສາຢູ່ແລ້ວ. ໃຫ້ເຮົາເລືອກຄຳວ່າແອດນີ້ ເລືອກແລ້ວກໍພິມຢູ່ໃນແປ້ນພິມຄີບອດນັ້ນແຫຼະ ເລືອກຄຳວ່າລາວເນາະ ພິມຕົວ L ແລ້ວກໍຕົວ A ເນາະ ຕົວ O ມັນກໍຈະຂຶ້ນໂຊທັນທີ. ເຮົາກໍຄລິກນີ້ ແລ້ວກໍກົດເນັກນີ້. ໃນເມື່ອກົດເນັກນີ້ເຂົ້າໄປປຶບ ເຮົາກໍຕ້ອງໄດ້ລໍ. ຖ້າຫາກໃນລະບົບຂອງຄອມພິວເຕີນີ້ ເຮົາກຳນົດທຸກຢ່າງໃຫ້ເປັນພາສາລາວເລີຍ ໃຫ້ເຮົາຕິກໃສ່ຕົວນີ້. ແຕ່ຂ້າພະເຈົ້າວ່າບໍ່ຟ້າວເທື່ອ ເພາະວ່າຖ້າເຮົາຕ້ອງການທີ່ຈະໃຊ້ງານ ເຮົາຄ່ອຍປັບຕັ້ງຄ່າອີກຕ່າງຫາກເນາະ. ອັນນີ້ເຮົາກໍກົດຄຳວ່າຕິດຕັ້ງໄດ້ເລີຍ. ໃນເມື່ອຕິດຕັ້ງປຶບເນາະ ສັງເກດບໍ່ ມັນຈະມີຢູ່ທີ່ສາມພາສາຂຶ້ນມາທັນທີເລີຍ. ສະນັ້ນເຮົາມາເບິ່ງມີຢູ່ໃສ ເຮົາມາຄລິກໃສ່ນີ້ຄືນເບິ່ງ ເຫັນບໍ່ ມັນຈະມີອັງກິດ ໄທ ລາວ ລາວ ໄທ ອັງກິດເນາະ ຈະມີຢູ່ໃນນີ້. ອັນນີ້ກໍຄືວິທີການຕັ້ງຄ່າເນາະ ໃນການປັບພາສາເນາະ. ເຮົາມາເບິ່ງຂັ້ນຕອນຕໍ່ໄປເນາະ. ອັນນີ້ເຮົາກໍພັບໄວ້ຊະ ຂັ້ນຕອນນີ້ກໍ ເຮົາມາເບິ່ງຂັ້ນຕອນຕໍ່ໄປ. ຂັ້ນຕອນຕໍ່ໄປກໍຄືສັງເກດເບິ່ງເມນູໜ້າຈໍເຮົາບໍ່ມີຫຍັງແມ່ນບໍ່? ກ່ອນອື່ນໝົດເຮົາຕ້ອງປັບໃຫ້ຂໍ້ມູນຫຍັງຕ່າງໆຂຶ້ນສູ່ຈໍ. ເຮົາກໍຄລິກຂວາປຶບ ຄລິກຂວາໃສ່ໜ້າຈໍນັ້ນແຫຼະ ແລ້ວກໍເຂົ້າໄປທີ່ຕົວນີ້ ຕົວລຸ່ມນີ້ເນາະ ຄລິກເຂົ້າໄປ. ໃນເມື່ອເປີດຕົວນີ້ຂຶ້ນມາແລ້ວ ໃຫ້ເຮົາໄປຕົວນີ້ ໃຫ້ເຮົາໄປຕົວນີ້ ໄປຕົວເທມນີ້. ໃນເມື່ອປັບຕົວເທມປຶບ ມັນຈະຂຶ້ນມາລັກສະນະຄືແບບນີ້ເນາະ ແລ້ວໃຫ້ເຮົາເຂົ້າມາຢູ່ທີ່ຈໍນີ້ ເດັສທັອບນີ້ເນາະ ໜ້າຈໍມັນຈະເປັນແບບນີ້ເນາະ ເບິ່ງດີໆເນາະ. ຢ້ານຈະເຮັດບໍ່ໄດ້ ເຮົາກໍຄລິກນີ້ປຶບ ຈາກນັ້ນເນາະ ເຮົາກໍມາຕັ້ງຄ່າ ໂດຍທີ່ເຮົາກຳນົດຕົວນີ້ ເຕັກນີ້ ເຕັກ ເຕັກ ເຕັກປຶບ ຫຼັງຈາກເຮົາເຕັກໝົດແລ້ວ ເຮົາກໍກົດຄຳວ່າຕົວນີ້ ແລ້ວກໍກົດຄຳວ່າໂອເຄ. ຫຼັງຈາກນັ້ນເຮົາກໍຄລິກອອກເນາະ ຄລິກອອກນີ້ປຶບ ແນ່ ສັງເກດບໍ່ ອັນນີ້ກໍຄືການເລີ່ມປັບການຕັ້ງຄ່າໃນເບື້ອງຕົ້ນ ປັບແລ້ວມັນຈະເປັນແບບນີ້. ຕໍ່ໄປກໍຄືເປັນການທີ່ຕິດຕັ້ງໄດຣເວີເນາະ ໄດຣເວີຂອງຄອມ. ເຮົາກໍຕ້ອງໄດ້ມາເຊັກໄດຣເວີກ່ອນວ່າໄດຣເວີເຮົາຄົບບໍ່. ເຮົາກໍຄລິກນີ້ ແລ້ວກໍເຂົ້າໄປທີ່ໂຕນີ້ ຈື່ໄວ້ນະ. ໃນເມື່ອເຂົ້າໄປແລ້ວເນາະ ລໍຖ້າໃຫ້ການປະມວນຜົນ ນີ້ກໍຄືການປະມວນຜົນຂຶ້ນມາ. ຫຼັງຈາກນັ້ນໃຫ້ເຮົາເຂົ້າມາໃນຕົວນີ້ ນີ້ຈື່ໄວ້ເດີ ຈະແຈ້ງດີໄວນີ້ ຄລິກເຂົ້າໄປປຶບ ມັນກໍຈະຂຶ້ນສູ່ຈໍ. ສັງເກດເບິ່ງໄດຣເວີຂອງມັນ ເຊັກເບິ່ງສະເພາະສະເປັກມັນ ສາມາດເຊັກຢູ່ໃນນີ້ກໍໄດ້ເນາະ. ໄດຣເວີຄົບແລ້ວຫຼືຍັງ? ໂຕມັນແຈ້ງສີເຫຼືອງນີ້ກໍສະແດງວ່າຍັງບໍ່ທັນໄດ້ຄົບ. ສະນັ້ນເຮົາຕ້ອງໄດ້ລົງໄດຣເວີ ເນາະ. ເຮົາເຊັກເບິ່ງ ເຊາະເບິ່ງສຽງຢູ່ໃນນີ້ແຫຼະ ຖ້າວ່າຄົບແລ້ວກໍສຽງມັນກໍຊິດັງ ຕົວຢ່າງຫັ້ນນະ. ໃນເມື່ອເຮົາເຊັກແລ້ວ ມາ ເຮົາມາເບິ່ງນຳກັນເລີຍ ວິທີການລົງໄດເວີໃຫ້ມັນຄົບ ເຮົາຊິລົງແບບໃດ. ເຮົາກໍມາເບິ່ງນຳກັນ ຄລິກເຂົ້າໄປ ແລ້ວກໍເຂົ້າໄປນີ້ແຫຼະ ຊ່ອງວິນໂດທີ່ເຮົາສ້າງໄວ້ USB ເຂົ້າມາໃນໜ້າຕ່າງນີ້ ກໍເຂົ້າໄປທີ່ໂປຣແກຣມນີ້ ເຂົ້າໂປຣແກຣມແລ້ວ ຂ້າພະເຈົ້າຈະມາເປັນລຳດັບເລີຍເນາະ ສຳລັບຄົນທີ່ເອົາບລັອກໄປລະໄປຮຽນໃຊ້ລະບໍ່ເປັນຫັ້ນນະ. ເຂົ້າມາໂຕທີ່ບອກນີ້ ໜຶ່ງກໍຄືເຂົ້າມາຕິດຕັ້ງໄດເວີກ່ອນ ເພາະວ່າໄດເວີມັນບໍ່ຄົບເດ້ເນາະ. ໄດເວີມັນບໍ່ຄົບ ເຂົ້າມາຕິດຕັ້ງ ກໍເຂົ້າໄປປຶບ ແລ້ວດັບເບິນຄລິກໂຕນີ້ເລີຍ. ດັບເບິນຄລິກຂຶ້ນມາ ຂຶ້ນມາປຶບ ຄືບ່ອນນີ້ນີ້ ເຮົາໄປປັບບໍ່ໃຫ້ມັນໂຊໂຕນີ້ນີ້ ລຳຄານການແຈ້ງເຕືອນຂອງໂຕນີ້ນະ. ເຮົາມາປິດໂຕນີ້ ລະບົບນີ້ກ່ອນ. ວິທີການປິດກໍຄືບໍ່ໃຫ້ມັນແຈ້ງເຕືອນແບບນີ້ ກໍເຂົ້າໂຕທີ່ສອງນີ້ ແລ້ວເຂົ້າໂຕທີ່ເຊນນີ້ ແລ້ວກໍລູບດຶງໂຕນີ້ ບີບຄ້າງໄວ້ ລາກລົງມາ ແລ້ວກໍກົດຄຳວ່າໂອເຄເນາະ ແລ້ວກໍກົດ yes. ໃນເມື່ອກົດ yes ອີກຄັ້ງໜຶ່ງ ເຮົາກໍກັບຄືນມາຕິດຕັ້ງ ມັນຈຶ່ງບໍ່ຖາມເນາະ. ຄລິກປຶບ ທີນີ້ມັນກໍລໍຖ້າໃຫ້ມີການປະມວນຜົນນະ. ອັນນີ້ເປັນໄດເວີເນາະ ສາມາດລົງຄົບທຸກເວີຊັນເນາະ ເວີຊັນໃດກໍລົງໄດ້. ໃນເມື່ອເຮົາເປີດໜ້າຕ່າງນີ້ຂຶ້ນມາແບບນີ້ແລ້ວປຶບ ເຮົາກໍກົດຄຳວ່າ install ເຂົ້າໄປເລີຍ. ດຽວເຮົາມາເບິ່ງກ່ອນ ມາກວດເບິ່ງຫັ້ນບໍ່ ເວລາເຮົາລົງແລ້ວປຶບ ລະບົບມັນກະ ໂຕມັນແຈ້ງເຕືອນເມື່ອກີ້ນີ້ ສີເຫຼືອງ ມັນກະບໍ່ເຫັນລະ ເຫັນບໍ່? ເຮົາມາເບິ່ງຄືນ ເຫັນບໍ່? ກະຖືວ່າສຳເລັດເສັດສິ້ນ ຄົບສຳເລັດເສັດສິ້ນແລ້ວ. ອັນນີ້ຄືວິທີການລົງໄດເວີກໍງ່າຍໆ. ເຮົາລົງໄດເວີສຳເລັດແລ້ວ ວິທີລົງອອບຟິດນັ້ນເຮັດແບບໃດ? ເຮົາເຂົ້າມາໂຕນີ້ ມັນເລກ 1 ເລກ 1 ຢູ່ນີ້ແຫຼະ ມັນລຽນກັນຢູ່ນີ້ແຫຼະນະ. ເຮົາມາເບິ່ງເຈາະໆນຳກັນ ເຂົ້າໄປທີ່ອອບຟິດ ເຂົ້າອອບຟິດແລ້ວກໍຄລິກໃສ່ນີ້ແຫຼະ ຕັ້ງຄ່າແລ້ວແຫຼະ ດັບເບິນຄລິກປຶບ ມັນກໍຈະໂຊຂຶ້ນມາ. ໃນເມື່ອໂຊມາແບບນີ້ແລ້ວ ເຮົາກໍລໍຖ້າເນາະ ລໍຖ້າໃຫ້ມີການປະມວນຜົນໃນການຕິດຕັ້ງເຂົ້າໄປຈົນກວ່າສຳເລັດເສັດສິ້ນ. ອັນນີ້ກໍຖືວ່າການລົງ Microsoft Word ສຳເລັດທີ່ຮຽບຮ້ອຍ. ໃນເມື່ອລົງສຳເລັດແລ້ວ ເຮົາກໍຄລິກຄຳວ່າ close. ຂັ້ນຕອນຕໍ່ໄປກໍຄືໂຊ Word Excel ຂຶ້ນສູ່ຈໍ. ຫຼັງຈາກເຮົາລົງແລ້ວ ເຮົາກໍເຮັດງ່າຍໆແບບນີ້ ບີບໃສ່ປຸ່ມ Start ນີ້ໄດ້ ແລ້ວກໍເລື່ອນໄປທີ່ Excel ກໍໄດ້ ຫຼືວ່າ Access ນີ້ກໍໄດ້. ເລື່ອນເຂົ້າໄປ Excel ນີ້ ແລ້ວກໍຄລິກຂວານະ ແລ້ວເຂົ້າທີ່ More ນີ້ ແລ້ວກໍເຂົ້າໄປທີ່ Open File ນີ້ ຂຶ້ນມາ. ຫຼັງຈາກນັ້ນຢູ່ໃນໜ້າຕ່າງນີ້ມັນກໍຈະມີແບບນີ້ ເຮົາກໍສາມາດຄລິກຂວານີ້ ເລືອກ Word ນີ້ ແລ້ວເຂົ້າ Send to ນີ້ ແລ້ວກໍໃຫ້ໂຊໄປທີ່ Desktop. ເວລາໂຊປຶບ ມັນກໍຊິອອກມານີ້ປັບ ນີ້ເຫັນບໍ່? ງ່າຍໆເນາະ. ເອົາ Word ລະ Excel ບາດນີ້ Excel ຄືການຄລິກໃສ່ຂວາປຶບ ແລ້ວກໍເລື່ອນລົງເນາະ ໄປທີ່ນີ້ Desktop ນີ້ປຶບ ເຫັນບໍ່? ມັນຈະອອກມານີ້ປັບ ນີ້ເຫັນບໍ່? ອອກມາສອງອັນລະ. PowerPoint ບາດນີ້ ຄລິກຂວານີ້ ແລ້ວກໍໄປທີ່ Send to ນີ້ຄືເກົ່າ ແລ້ວກໍເລືອກໄປທີ່ Desktop ເນາະ ມັນຂຶ້ນສູ່ຈໍອີກລະ. ອັນນີ້ນີ້ ໂອ້ ຄັນເວົ້າໄປກໍສຳລັບຜູ້ທີ່ຮູ້ຈັກແລ້ວ ເຄີຍລົງ Windows ແລ້ວເນາະ ອາດຈະດຣາມາ ຫຼືວ່າອາດຈະວ່າ ໂອ້ຍ ສ່ຳນີ້ກໍຍັງມາສອນຫັ້ນນະ. ແຕ່ຂ້າພະເຈົ້າແນະນຳນີ້ກໍຄືສຳລັບບຸກຄົນທີ່ກຳລັງຊິຮຽນຮູ້ ເອີ້ນວ່າບໍ່ເຄີຍຈັບຄອມມາຈັກເທື່ອ ບັງເອີນມາເຫັນຄລິບວິດີໂອນີ້ ກໍເລີຍເປັນຜົນດີເນາະ. ຖ້າວ່າຜົນດີແລ້ວກໍເກັບໄວ້ ຖ້າຮູ້ສຶກວ່າມັນໄຮ້ຄ່າກັບຕົວເອງ ກໍບໍ່ຕ້ອງຈຳເປັນທີ່ຈະເບິ່ງເນາະ. ອັນນີ້ຄືແນະນຳແບບນີ້. ໃນເມື່ອເຮົາໄດ້ລົງ Office ເປັນທີ່ຮຽບຮ້ອຍແລ້ວ ແລ້ວກໍໂຊຂຶ້ນໜ້າຈໍນີ້ເປັນທີ່ຮຽບຮ້ອຍແລ້ວ ທີນີ້ເຮົາລອງມາໃຊ້ງານເນາະ. ເຮົາຕ້ອງມາ Active ກ່ອນໄດ໋. ຄັນບໍ່ Active ບໍ່ໃສ່ລາຍເຊັນ ມັນກໍຈະຫຼິ້ນບໍ່ໄດ້ເນາະ ພິມເອກະສານພິມບໍ່ໄດ້ເນາະ. ເຮົາກໍດັບເບິນຄລິກກ່ອນ ລອງເບິ່ງ ດັບເບິນຄລິກ Word ນີ້ຂຶ້ນມາກ່ອນ ປຶບ ເອົາ ແນ່ ມັນກໍຈະຂຶ້ນມາແບບນີ້ ນີ້ຂຶ້ນມາບ່ອນນີ້ນີ້ ສິ່ງສຳຄັນຄືຈຸດນີ້ເນາະ ມັນຖາມຄຳວ່າໃຫ້ເຮົາລັອກອິນ ແຕ່ເຮົາລັອກອິນບໍ່ໄດ້ ເຮົາບໍ່ມີຄີ ບໍ່ມີ Word ຂອງມັນ ເຮົາຈະໄປພິມໄດ້ຈັ່ງໃດ? ສະນັ້ນວິທີແກ້ ເຮົາປິດນີ້ໄປກ່ອນ ໃນເມື່ອມັນໂຊມາແບບນີ້ ເຮົາກໍປິດນີ້ໄປກ່ອນເນາະ ປິດໄປ. ວິທີແກ້ ກ່ອນອື່ນໝົດເນາະ ແນະນຳເລີຍວ່າເຮົາ ວິທີການ Active ເນາະ ຂອງ Word ເພື່ອໃຫ້ໃຊ້ງານໄດ້ ກ່ອນອື່ນໝົດເຮົາຕ້ອງໄປປິດ Antivirus ກ່ອນ ຕົວລະບົບປ້ອງກັນກ່ອນເນາະ. ລະບົບປ້ອງກັນເຮົາມາເບິ່ງຢູ່ນີ້ເນາະ ຄລິກໃສ່ນີ້ປຶບເນາະ ໄປເບິ່ງຮູບຕົວນີ້ ນີ້ເນາະ ນີ້ ຄລິກໃສ່ນີ້ປຶບ ຊິອອກມາແບບນີ້. ຂັ້ນຕອນນີ້ໃຫ້ເຮົາໄປປິດຕົວເຫຼືອງໆນີ້ໄປກ່ອນ ປິດ ໃຫ້ມັນເປັນໝາຍທ້ວງແບບນີ້ກ່ອນ ອັນນີ້ແລ້ວກໍປິດນີ້ ແນ່ ໃຫ້ມັນເປັນສີຂຽວແບບນີ້ກ່ອນ. ຈາກນັ້ນເຂົ້າໄປທີ່ຮູບນີ້ ຮູບໂລໂກ້ນີ້ແຫຼະ ຮູບປ້ອງກັນນີ້ແຫຼະ ຄລິກເຂົ້າໄປ ຄລິກເຂົ້າໄປແລ້ວ ຮອດໜ້າຕ່າງນີ້ ໃຫ້ເຮົາມາທີ່ຕົວນີ້ນະ ຄລິກນີ້ປຶບເນາະ ໃຫ້ເຮົາໄປປິດກຸ່ມນີ້ກ່ອນ ກ່ອນເຮົາຈະ Active ຕໍ່ອາຍຸຂອງ Word Excel ເນາະ. ຄລິກນີ້ ປິດນີ້ On ມັນ ເມື່ອກີ້ນີ້ On ເຮົາກໍໄປ Off ມັນກ່ອນເນາະ. ໃນເມື່ອເຮົາປິດລົງແລ້ວເນາະ ສາມສີ່ໂຕນີ້ແລ້ວເນາະ ເຮົາກໍຄລິກນີ້ເນາະ ນີ້ ຫຼືວ່າຄລິກຕົວນີ້ ພັບລົງ ພັບໜ້າຈໍລົງກ່ອນ ພັບປຶບ ເຮົາໄປຊອກຫາໄຟລ໌ທີ່ເຮົາຕ້ອງການ active. ບາດນີ້ເຮົາເລື່ອນລົງມາ ໄຟລ໌ active ມັນກໍຈະເປັນຕົວນີ້ ແຕ່ວ່າຮູບຕົວນີ້ນີ້ມັນຄ່ອນຂ້າງຈະບໍ່ເຫັນເນາະ ເຮົາຢູ່ໄກ ຍໍມາເບິ່ງນີ້ ແບບນີ້ ແຕ່ວ່າມັນຈະເປັນໄຟລ໌ zip ເນາະ ຄັນເຮົາບໍ່ສ້າງໄຟລ໌ zip ໄວ້ ມັນໄວຣັສມາກິນ ເຮົາກໍເລີຍສ້າງໄຟລ໌ zip ໄວ້. ສະນັ້ນ ກ່ອນເຮົາຊິເປີດໄຟລ໌ zip ນີ້ໄດ້ ເຮົາຕ້ອງໄດ້ລົງຂອງຕົວນີ້ ລົງຂອງ WinRAR ໄປກ່ອນ. ລົງ WinRAR ນີ້ ຂ້າພະເຈົ້າລົງຂອງ WinRAR ຂອງ 64 ເນາະ ເພາະວ່າລະບົບຄອມພິວເຕີເປັນ 64 ບິດເນາະ ເຮົາກໍຄລິກ ຄັນ 32 ບິດລະຕົວນີ້ເນາະ ອັນນີ້ລົງ 64 ບິດ ເຮົາກໍຄລິກໃສ່ນີ້ແຫຼະ ດັບເບິນຄລິກປຶບ ເອົາລົງຕົວນີ້ກ່ອນ ແລ້ວກໍກົດ install ໄປເລີຍ ນະ ກົດໂອເຄ. ທີນີ້ກໍເປັນທີ່ຮຽບຮ້ອຍ ໃນເມື່ອເຮົາລົງໄປປຶບ ຕົວນີ້ກໍຈະອອກເປັນຕະກຸນຮູບພາບແບບນີ້ເນາະ. ສະນັ້ນເຮົາກໍເຂົ້າມາຕົວນີ້ເລີຍ ຕໍ່ Office ເລີຍເນາະ. ໃນເມື່ອອອກມາແບບນີ້ແລ້ວ ຕົວນີ້ເຮົາກໍອອກມາແບບນີ້ ເຮົາກໍຄລິກອອກນີ້ເລີຍເນາະ. ມັນບໍ່ໃຫ້ເສຍເງິນເດ້ ຖ້າໃຜມີເງິນຫຼາຍກໍເຂົ້າໄປເສຍ. ອັນນີ້ຂ້າພະເຈົ້າໃຊ້ແຕ່ຂອງຟຣີໆເດ້ເນາະ. ເອົາ ຄລິກອອກ. ຫຼັງຈາກນັ້ນກໍເຂົ້າມາຕົວນີ້ ເຂົ້າຕົວນີ້ປຶບ ແລ້ວກໍໄປດັບເບິນຄລິກຕົວນີ້ເລີຍ ປຶບ ນີ້ ໃນເມື່ອອອກມາແບບນີ້ແລ້ວ ອັນນີ້ວິທີຕໍ່ລາຍເຊັນຂອງ Word Excel ເດີ ເວລາລາຍເຊັນໝົດ ເຮົາເອົາໄວ້ຕໍ່ຕະຫຼອດການກໍໄດ້. ຫຼັງຈາກເຮົາເລືອກແລ້ວ ເຮົາກໍມາຕົວນີ້ ແລ້ວກໍກົດຄຳວ່າ Next ປຶບ ແລ້ວກົດ Next ກົດ Next ລໍຖ້າເນາະ. ຫຼັງຈາກມັນແລ້ວ ຫາຍໄປໃນໂຕເລີຍ. ທີນີ້ເຮົາເຂົ້າໄປ Word ອີກເທື່ອໜຶ່ງວ່າມັນຊິຖາມວ່າແນວໃດ ເພື່ອໃຫ້ໃຊ້ງານໄດ້. ປຶບ ເປີດຂຶ້ນມາບາດນີ້ ເປີດຂຶ້ນມາແລ້ວ ມັນຈະບໍ່ຖາມໃຫ້ຕໍ່ລາຍເຊັນໃດ ມາແບບນີ້ແລ້ວເນາະ. ເຮົາບໍ່ຕ້ອງໄປກົດຄຳວ່າ Close ຢູ່ໃນນີ້ໃດ ຜິດພາດໃດ. ອອກມາໜ້າຕ່າງນີ້ແຫຼະ ໃຫ້ເຮົາກົດຄຳວ່າຍອມຮັບນີ້ເລີຍ ຕົວນີ້ ກົດໄປປຶບ ກົດນີ້ແລ້ວປຶບ ສະແດງວ່າໃນ Word ຂອງເຮົາຈະໃຊ້ງານໄດ້ໄປຕະຫຼອດເລີຍເນາະ. ແຕ່ຂໍ້ຫ້າມກໍຄືຢ່າໄປກົດຕົວນີ້ ເອີ້ນວ່າຢ່າໄປກົດຕົວຕໍ່ນີ້. ຖ້າເຮົາກົດ Login ຫຼື Sign in ເຂົ້າໄປ ອາຍຸການມັນຈະໝົດທັນທີເນາະ. ສະນັ້ນໃນເມື່ອເຮົາລົງ Word ເປັນທີ່ຮຽບຮ້ອຍແລ້ວ ເຮົາມາລົງ ອັນນະ ຄືເອີ້ນວ່າຟອນຂອງມັນເນາະ ເພີ່ມເຕີມຟອນຂອງທີ່ເຮົາຈະຂຽນເຂົ້າໄປເນາະ. ບາງເທື່ອເຮົາຢາກອອກແບບບໍ່ ສະໄຕຕົວໜັງສືບໍ່ ເຮົາຕ້ອງດາວໂຫຼດ ຫຼືເຮົາຕິດຕັ້ງຟອນເສີມຂອງ Word ເຂົ້າໄປເນາະ. ວິທີການຕິດຕັ້ງ Word ຟອນແຖມໄປໃນ Word ນີ້ມີຫຍັງແດ່ ເຮົາມາເບິ່ງນຳກັນ. ເຂົ້າມາຕົວນີ້ ຢູ່ໃນໜ້າຕ່າງດຽວກັນລະ ເຂົ້າມາລາວຄີນີ້ເນາະ ຄລິກເຂົ້າໄປ. ໃນເມື່ອເຂົ້າມາໃນນີ້ແລ້ວ ກໍຄລິກຄຳວ່າຕົວນີ້ ອັນນີ້ນີ້ລົງຄີໄປກ່ອນເນາະ. ເຮົາຈະລົງຄີລາວໄປກ່ອນ ລາວສະຄຣິບໄປກ່ອນ ແລ້ວກໍກົດ Next. ອັນນີ້ຄືເອີ້ນວ່າຄົນທີ່ສ້າງໂປຣແກຣມໃຈດີເນາະ ໃຈເມດຕາຂອງມວນມະນຸດ ກໍເລີຍເອົາມາໃຫ້ໃຊ້ຟຣີເນາະ. ກໍຂອບໃຈເພິ່ນ ຜູ້ເພິ່ນເປັນຜູ້ສ້າງ ແລ້ວກໍ install install ໄປແລ້ວກໍຖືວ່າເປັນການສຳເລັດ. ໃນເມື່ອສຳເລັດແລ້ວປຶບ ຕົວລາວກໍຈະມາໂຊຢູ່ລຸ່ມພີ້ ຢູ່ບ່ອນນີ້ແຫຼະ. ນີ້ ມັນກໍຈະເຫັນຢູ່ໃນນີ້ ດຶງຕົວນີ້ປະໄວ້ກໍໄດ້ ປຶບ ແນ່ ແບບນີ້ເນາະ. ອັນນີ້ຄືລົງລາວສະຄຣິບ ແລ້ວຫຼັງຈາກນັ້ນເຮົາກໍໄປຕິດຕັ້ງ ເອີ້ນວ່າຟອນນີ້ແຫຼະ ຟອນເພີ່ມເນາະ ສະໄຕຕົວໜັງສືເພີ່ມເຂົ້າໄປ ຕົວນີ້ ຄລິກເຂົ້າໄປ. ຕົວນີ້ນີ້ແມ່ນໝົດເລີຍ ໃຫ້ເຮົາກົດນີ້ແລ້ວກໍທາສີເນາະ ຕົວນີ້ທາສີທັງໝົດເລີຍ ແລ້ວເຮົາກໍຄລິກຂວາໃສ່ ແລ້ວກໍສອງໂຕນີ້ຄລິກໃສ່ຕົວໃດກໍໄດ້ເນາະ. ໃນເມື່ອທາສີທັງໝົດແລ້ວ ກົດຕິດຕັ້ງ install ເລີຍກໍໄດ້ ຫຼືເອົາຕົວລຸ່ມກໍໄດ້ເນາະ ແຕ່ຂ້າພະເຈົ້າຂໍເລືອກເອົາຕົວທີສອງ ຕົວນີ້ ຄລິກເຂົ້າໄປ. ທີນີ້ມັນກໍຈະມີການຕິດຕັ້ງສະໄຕຕົວໜັງສືເພີ່ມເຂົ້າໄປໃນ Word ຫຼາຍໆເນາະ. ອັນນີ້ກໍເປັນວິທີໜຶ່ງເນາະໃນການເພີ່ມ ເພື່ອເຮົາຢາກໄດ້ສະໄຕຕົວໜັງສືເດ້ ເຮົາກໍຕ້ອງໄດ້ເຮັດແບບນີ້. ອັນນີ້ກໍຄືສຳລັບຂອງໃນການລົງ Word ແລະກະຕິດຕັ້ງຟອນເຂົ້າໄປເສີມ ກໍຖືວ່າສຳເລັດເນາະ. ຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປເປັນການລົງຂອງ Google Chrome ເນາະ ຫຼືວ່າໂປຣແກຣມຫຍັງຕ່າງໆ ກໍເຮັດແບບດຽວກັນເດີ. ເຮັດແບບດຽວກັນເລີຍ. ມາ ເຮົາມາເບິ່ງຕົວທີ່ Chrome ນີ້ ເຮົາສຳຄັນຫຼັກໆ ເຮົາລົງ Windows ແລ້ວ ເຮົາມັກລົງໂປຣແກຣມ Chrome ນີ້ ຄລິກ ດັບເບິນຄລິກກັບໂຕໄຟລ໌ ອັນນ່າ ໂຕນີ້ ໂຕທີ່ອ່ານໄຟລ໌ຂອງ ກັບໄຟລ໌ PDF ນີ້ ເພາະວ່າບາງເທື່ອເຮົາດາວໂຫຼດຈາກອິນເຕີເນັດ ມັນຈະເປັນໄຟລ໌ຂອງ PDF ນີ້ເນາະ. ເຮົາຕ້ອງໄດ້ລົງປະເອົາໄວ້ ເພື່ອເຮົາດາວໂຫຼດມາ. ຄັນເຮົາບໍ່ລົງຂອງໄຟລ໌ PDF ປະໄວ້ ຫຼືວ່າໄຟລ໌ຕິດຕັ້ງຂອງໂປຣແກຣມຊອບແວຂອງ PDF ມັນຊິອ່ານໄຟລ໌ PDF ບໍ່ໄດ້. ເພາະສະນັ້ນເຮົາຕ້ອງໄດ້ຕິດຕັ້ງຕົວນີ້ໄວ້ເນາະ. ວິທີຕິດຕັ້ງກໍງ່າຍໆເລີຍ ດັບເບິນຄລິກຕົວນີ້ປຶບເນາະ ເຮົາຕິດຕັ້ງໄປພ້ອມກັນທັງສອງຢ່າງເລີຍ. ຕົວນີ້ກໍຈະເປັນຂອງ Google Chrome ເນາະ. ຕົວເມື່ອກີ້ນີ້ກໍ ຕົວນີ້ນີ້ກໍຈະເປັນຂອງໄຟລ໌ທີ່ອ່ານ PDF ເນາະ. ອັນນີ້ກໍຄືຖ້າເຮົາຕິດຕັ້ງສອງຢ່າງນີ້ໄປ ກໍຖືວ່າຢູ່ໃນຂັ້ນຕອນເກືອບຄົບເຊັດຂອງຊອບແວເນາະ. ຕິດຕັ້ງເສີມ ຄືສ່ຳນີ້ກໍຖືວ່າສົມບູນແບບແລ້ວ. ຫຼັງຈາກນັ້ນເຮົາກໍໃຊ້ງານ. ຖ້າເຮົາຢາກໄດ້ໂປຣແກຣມອື່ນຫຍັງຕ່າງໆ ເຮົາກໍສາມາດດາວໂຫຼດແລ້ວກໍຕິດຕັ້ງໄດ້ເນາະ. ປະມານນັ້ນ. ເຮົາມາເບິ່ງນຳກັນວ່າເວລາມັນແລ້ວແລ້ວຊິເປັນແນວໃດ ຍັງຊິປັບຫຍັງຕື່ມ ເຮົາກໍມາເຮັດຂັ້ນຕອນຕໍ່ໄປ. ສຳລັບຕົວນີ້ນີ້ກໍຄືລົງໄຟ PDF ນີ້ ເຮົາດັບເບິນຄລິກຂຶ້ນມາ ແລ້ວລໍຖ້າມັນປະມວນຜົນແບບນີ້ແລ້ວ ເຮົາກໍໄປຍອມຮັບນີ້ ແລ້ວກໍເຂົ້າໄປທີ່ next ນີ້ ປຶບເນາະ ປຶບ ແລ້ວກໍກົດ next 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 ໂອ້ install ເຂົ້າໄປ ກໍຖືວ່າລໍຖ້າເນາະ ຕິດຕັ້ງແລ້ວກໍຖືວ່າສຳເລັດເສັດສິ້ນເນາະ. ເອົາ ໃນຊ່ວງໄລຍະເວລາໃນການລໍຕິດຕັ້ງຂອງພາກສ່ວນສອງຢ່າງນີ້ແລ້ວ ແມ່ນເຮົາມາປິດໂຕແອນຕີໄວຣັສ. ເມື່ອກີ້ນີ້ເຮົາເປີດເນາະ ເຮົາເປີດແລ້ວເຮົາຕ້ອງມາປິດ ປິດແລ້ວເຮົາກໍຕ້ອງມາເປີດຄືນ. ຄັນບໍ່ເປີດຄືນນີ້ ໄວຣັສມັນກໍຊິເຂົ້າມາສູ່ຄອມພິວເຕີເຮົາເນາະ. ເຮົາກໍມາຕົວນີ້ເນາະ ເປີດ ເຫັນບໍ່ ເປີດ ອັນນີ້ກໍເປີດ ເປີດ ອັນນີ້ຕົວໂປຣແກຣມປ້ອງກັນໄວຣັສນີ້ ຄັນເຮົາບໍ່ເປີດກໍບໍ່ໄດ້ເນາະ. ໂອເຄ ກໍຖືວ່າສຳເລັດນະ ວິທີການເປີດ. ໃນເມື່ອຕົວນີ້ນີ້ເປັນຂອງ Google Chrome Google Chrome ມາເປີດຫົວໜ້າຕ່າງນີ້ ເຮົາກໍກົດຕົວນີ້ແຫຼະ ປຶບ ນີ້ ຂ້າມ ກໍຖືວ່າແລ້ວໄປເນາະ. ສຳລັບໂຕ PDF ນີ້ອອກມານີ້ກໍເປັນ Finish ເນາະ ເຮົາກໍກົດຄຳວ່າ Finish ກໍຖືວ່າສຳເລັດເສັດສິ້ນເລີຍ. ສະນັ້ນນີ້ໃນຂັ້ນຕອນນີ້ກໍຖືວ່າລົງເປັນທີ່ຮຽບຮ້ອຍ ທັງໂປຣແກຣມເສີມ ແລ້ວກໍລົງ Windows ມາຮອດຂັ້ນຕອນນີ້ກໍຖືວ່າຈົບເສັດສິ້ນພໍດີເນາະ. ຖ້າວ່າໃຜສົນໃຈຄລິບຕົວໃດ ເພື່ອວ່າການຕໍ່ຍອດຂອງຮູບແບບເນາະ ໃນຂັ້ນຕອນຕໍ່ໄປກໍສາມາດຕິດຕໍ່ຫາ ຫຼືວ່າຕ້ອງການໃຫ້ເຮັດຄລິບຕົວໃດ ເພື່ອອະທິບາຍຈະແຈ້ງ. ແຕ່ກໍຂໍໂທດຂໍອະໄພ ເພາະວ່າຂ້າພະເຈົ້າໄດ້ໃຊ້ກ້ອງເນາະ ຂອງໂທລະສັບໃນການອັດບັນທຶກນະ ອາດຈະບໍ່ແຈ້ງ ແລະກໍບໍ່ໄດ້ດັ່ງໃຈຂອງລູກຄ້າ ກໍຂໍໂທດ. ກ່ອນຄລິບວິດີໂອທີ່ຈະຈົບສິ້ນສຸດລົງໄປນັ້ນ ຂ້າພະເຈົ້າຂໍເພີ່ມເຕີມຂໍ້ມູນອີກໜ້ອຍໜຶ່ງເນາະ. ຫຼາຍໆຄົນລົງ Windows ໄປແລ້ວເນາະ ບາງເທື່ອຈໍພາບ ຈໍສະແດງຜົນນີ້ນະ ມັນແຈ້ງເກີນໄປ ເຮັດໃຫ້ເຮົາແສບຫູແສບຕາ. ຕົວຢ່າງ ເຮົາກໍສາມາດລອງປັບເບິ່ງຂັ້ນພື້ນຖານ ແຕ່ຈະບໍ່ໄດ້ 100% ເນາະ ກໍຫຼາຍວິທີປັບຄືກັນ. ແຕ່ອັນນີ້ວິທີປັບນີ້ ປັບເພື່ອບໍ່ໃຫ້ແສງສະຫວ່າງນີ້ມັນເຈີດຈ້າເກີນໄປ ຫຼືຂາວເກີນໄປ ເຮົາກໍຄລິກຂວາໃສ່ເນາະ ຄລິກຂວາແລ້ວເຮົາເຂົ້າຫາຕົວນີ້ກໍໄດ້ເນາະ ຕົວນີ້ Display ນີ້ ປຶບ ເຂົ້າໄປນີ້ກໍສາມາດປັບຕົວນີ້ກໍໄດ້. ເຮົາເປີດປຶບ ມັນກໍຈະປັບໃນການແສງສະຫວ່າງເຮົາລົງ. ອັນນີ້ກໍເປັນວິທີທີໜຶ່ງ. ຖ້າວ່າປັບຈຸດນີ້ບໍ່ໄດ້ເນາະ ເຮົາກໍຕ້ອງປິດເປີດນີ້ ຖ້າມັນໄດ້ ມັນກໍຈະ ແສງສະຫວ່າງກໍຈະຫຼຸດລົງ. ຖ້າບໍ່ຫຼຸດລົງ ເຮົາກໍປິດຄືເກົ່າ. ຫຼັງຈາກນັ້ນເຮົາກໍມາຄລິກຂວາ ແລ້ວກໍເຂົ້າໄປທີ່ຕົວນີ້ເນາະ Graphic Option ນີ້ກໍໄດ້ເນາະ ໃນຕົວນີ້. ໂອເຄ ເຂົ້າໄປຕົວນີ້ປຶບ ອອກມາໃນໜ້າຕ່າງນີ້ ກໍຄືຕົວນີ້ນີ້ມັນຈະຟ້ອງໄປທີ່ ອັນນ່າ ໃຫ້ເຮົາໄປປັບໃນການຕັ້ງຄ່າຂອງໃນລະບົບນີ້. ເຮົາເຂົ້າໄປທີ່ຕົວ Display ນີ້ເນາະ ຕົວນີ້ ເຮົາຄລິກເຂົ້າໄປໃນນີ້ປຶບ ມັນຈະອອກຄຳວ່າແບບນີ້. ໃນເມື່ອອອກມາແບບນີ້ແຫຼະ ໃຫ້ເຮົາເລືອກຄຳວ່າ Advanced ນີ້ເນາະ Advanced ນີ້ ຫຼືວ່າຊິເລືອກໄປທີ່ຕົວອື່ນກໍໄດ້. ຖ້າເຮົາບໍ່ເລືອກ Advanced ເຮົາເລືອກໄປທີ່ Color ນີ້ ເອົາ ເລືອກໄປຕົວນີ້ເລີຍ ປຶບເນາະ. ໃນໜ້າຕ່າງຕົວນີ້ເຮົາສາມາດດຶງຕົວນີ້ເນາະ ເວລາເຮົາດຶງປຶບ ສັງເກດນະ ເວລາເຮົາດຶງຕົວນີ້ປຶບນີ້ນະ ມັນຈະດຶງໄປໆມາໆໄດ້ເນາະ. ຕົວຢ່າງເຮົາດຶງຕົວນີ້ກໍໄດ້ ເຫັນບໍ່ ຈໍມັນຈະມີການແຜ່ນບໍ່ ມັນຂາວເກີນໄປ ແລ້ວກໍພໍດີ ໃຫ້ເຮົາເລືອກເອົາແບບນີ້ ຫຼືວ່ານີ້ຈະໃຫ້ມັນມືດແບບທຸ່ມໆແບບນີ້ກໍໄດ້ນະ. ອັນນີ້ກໍສຸດແລ້ວແຕ່ເນາະ ຂຶ້ນກັບແຕ່ລະຄົນປັບເນາະ. ອັນນີ້ກໍຄືວິທີການປັບແສງສະຫວ່າງໜ້າຈໍເດີ. ໂອເຄ ຂອງແຖມ. ເອົາ ຄລິບວິດີໂອນີ້ກໍສິ້ນສຸດລົງພຽງເທົ່ານີ້ເນາະ. ຖ້າໃຜຮູ້ສຶກວ່າມີຜົນປະໂຫຍດ ກໍຢ່າງໜ້ອຍກໍບໍ່ໄດ້ຂໍຫຍັງຫຼາຍ ກໍຂໍແຄ່ພຽງບັນທຶກ ແລະກະກົດໄລກົດແຊຕໍ່ໃຫ້ ເພື່ອຄົນອື່ນທີ່ຍັງບໍ່ທັນຮູ້ກໍໃຫ້ຮັບຮູ້ເນາະ. ມັນກໍເປັນບົດຮຽນເລັກໆນ້ອຍໆ. ໂອເຄ ຂໍຂອບໃຈ. ພົບກັນໃນຄລິບວິດີໂອໃນຂັ້ນຕອນຕໍ່ໄປ. ຂໍຂອບໃຈ.